ກະສະບາຍດີທຸກຄົນເນາະ, ມື້ນີ້ເຮົາຊິພາມາສັ່ງໂຕນີ້ນະທຸກຄົນເນາະ, ສັ່ງແຟັບຈາກເມືອງຈີນ ຈາກປະເທດຈີນນະທຸກຄົນເນາະ. ກ່ອນອື່ນໝົດເນາະທຸກຄົນ ໃຫ້ທຸກຄົນມາທີ່ແອັບ New Link ນີ້ເນາະທຸກຄົນເນາະ. ສັ່ງກໍປະມານເກືອບເດືອນເນາະ, ເຮົາເຄີຍສັ່ງເນາະ ເກືອບເດືອນໜຶ່ງເນາະ ຈັ່ງໄດ້ເນາະ ສິນຄ້ານະທຸກຄົນ. ຖ້າໃຜທີ່ແບບຕ້ອງການເຄື່ອງເລັ່ງລີບເນາະ ກໍບໍ່ແນະນຳເນາະທຸກຄົນເນາະ ໃນແອັບນີ້ເນາະ ເພາະວ່າໃຊ້ເວລາການສົ່ງເນາະທຸກຄົນເນາະ. ອັນນີ້ເຮົາຊິສັ່ງໄວ້ເນາະທຸກຄົນ, ເຮົາຊິລອງສັ່ງມາໃຊ້ລອງເບິ່ງເນາະທຸກຄົນເນາະ, ແຟັບຈາກປະເທດຈີນເນາະ. ທີ່ເຮົານິຍົມໃຊ້ ນິຍົມສັ່ງໃນແອັບນີ້ເນາະ ເພາະວ່າມັນຖືກເນາະທຸກຄົນເນາະ, ມັນຖືກກວ່າເຮົາໄປຊື້ໃນຕະຫຼາດອີກເນາະທຸກຄົນ. ນີ້ເນາະ ເບິ່ງເຮົາຊິສັ່ງ ອັນນີ້ 5 ກິໂລນີ້ 39,000 ເນາະທຸກຄົນເນາະ, ແຕ່ວ່າອັນນີ້ເຮົາຊິເອົາ 10 ກິໂລ 58,000 ເນາະ. ເຮົາຊິເອົາສອງຊຸດເລີຍເນາະ. ໂອເຄ ເຮົາກະມາກົດ ພໍເຮົາມາກົດສັ່ງຊື້ເນາະ, ເຮົາກະເພີ່ມຈຳນວນທີ່ເຮົາຈະເອົາເນາະທຸກຄົນເນາະ. ເຮົາຊິເອົາສອງຖັງເນາະ ສອງຖັງ. ໂອເຄ ພໍເຮົາມາຮອດໜ້ານີ້ເນາະທຸກຄົນເນາະ, ເຮົາກະກົດຢືນຢັນເລີຍເນາະ. ກົດຢືນຢັນກໍຈະຂຶ້ນແບບນີ້ເນາະທຸກຄົນເນາະ, ເພິ່ນໃຫ້ເພີ່ມທີ່ຢູ່ເນາະທຸກຄົນເນາະ. ເຮົາກະຕົງທີ່ແດງໆນີ້ເນາະທຸກຄົນເນາະ, ນີ້ເນາະ ເລືອກທີ່ຢູ່ຈັດສົ່ງເນາະ ຂ້າງເທິງນີ້ເນາະ, ເຮົາກໍເລືອກໄປເລີຍເນາະທຸກຄົນ. ກໍຈະຂຶ້ນແບບນີ້ເລີຍເນາະ. ອັນນີ້ຂ້ອຍໃສ່ເບີໂທຂ້ອຍແລ້ວລຽບຮ້ອຍເນາະທຸກຄົນເນາະ, ໃສ່ເບີໂທຂອງຕົວເອງລົງໄປແລ້ວເນາະ, ເບີໂທນີ້ ຊື່ນີ້ ແລ້ວກະກົດທີ່ຢູ່ຄັງສິນຄ້າເນາະ, ກົດມານີ້ເລີຍເນາະ, ກໍຈະຂຶ້ນແຂວງເນາະທຸກຄົນເນາະ. ເຮົາຢູ່ແຂວງໃດ ເຮົາກໍໃສ່ແຂວງນັ້ນເລີຍເນາະ, ຂຶ້ນແຂວງເນາະ ແລ້ວກໍກົດຊື່ເມືອງທີ່ເຮົາຢູ່ເນາະທຸກຄົນເນາະ. ພໍເຮົາກົດແບບນີ້ເນາະທຸກຄົນ ເຮົາກໍກົດຢືນຢັນໄປເລີຍເນາະ. ສົມມຸດວ່າເຮົາກົດຢືນຢັນໄປແລ້ວລຽບຮ້ອຍເນາະທຸກຄົນເນາະ. ນີ້ເນາະ ເຮົາກະກົດຢືນຢັນໄປແລ້ວລຽບຮ້ອຍ ເຮົາກະ ນີ້ເນາະ ເຮົາກົດຂຶ້ນມາແບບນີ້ ມັນກະຊິຂຶ້ນອັດຕະໂນມັດເລີຍເນາະ, ໂຕໃດທີ່ໃກ້ທີ່ສຸດມັນກະຊິຂຶ້ນໂຕແລກເລີຍເນາະທຸກຄົນເນາະ. ນີ້ເນາະ ເຮົາກະເລືອກເລີຍເນາະ ສາຂາທີ່ເຮົາຄຸ້ນເຄີຍ ທີ່ເຮົາເຄີຍໄປຮັບເນາະທຸກຄົນເນາະ. ເຮົາກະກົດອັນນີ້ ໂຕນີ້ເຮົາຊິກົດສາຂາບາງລຽງເນາະທຸກຄົນເນາະ. ນີ້ເນາະ ຂຶ້ນແບບນີ້ເລີຍເນາະ. ໂອເຄ ເຮົາກໍກົດຢືນຢັນເນາະ ແລ້ວເຮົາກໍມາກວດເບິ່ງເນາະທຸກຄົນເນາະ ວ່າສາຂາທີ່ເຮົານີ້ແມ່ນບໍ່ນີ້ເນາະ. ກົດຢືນຢັນໄປເລີຍເນາະທຸກຄົນເນາະ. ເໝາະສຳລັບພັດສະດຸເລັກໆ ເວລາສົ່ງປະມານ 7 ເຖິງ 10 ວັນ ແຕ່ກໍຊິຫຼາຍກວ່ານີ້ເນາະທຸກຄົນເນາະ. ໂອເຄ ກໍອ່ານເບິ່ງ ແລ້ວກົດຢືນຢັນເລີຍເນາະທຸກຄົນ. ພໍເຮົາກົດຢືນຢັນແລ້ວລຽບຮ້ອຍເນາະທຸກຄົນເນາະ ຈະຂຶ້ນແບບນີ້ເນາະ, ກົດສັ່ງຊື້ເລີຍເນາະ. ນີ້ເນາະ ເຮົາກໍໄປຈ່າຍເງິນເນາະທຸກຄົນເນາະ. ນີ້ເຮົາໄປຈ່າຍເງິນກ່ອນແປັບໜຶ່ງ. ໂອເຄທຸກຄົນເນາະ ພໍເຮົາຊິກົດ ກະກົດຢືນຢັນການຊຳລະເລີຍເນາະ. ນີ້ເນາະ ເປັນການເສັດສິ້ນເນາະ. ເສັດສິ້ນລຽບຮ້ອຍ ເຮົາກໍມາທີ່ໜ້າແອັບເຮົາອີກເນາະທຸກຄົນ. ນີ້ເນາະ ຕ້ອງລໍ ທີ່ຕ້ອງຊຳລະ ໄປດູ ໄປເບິ່ງຄຳສັ່ງຊື້ຂອງເຮົາເນາະທຸກຄົນເນາະ ເພາະວ່າເຮົາຊຳລະແລ້ວລຽບຮ້ອຍ. ໂຕນີ້ເພາະວ່າຂ້ອຍກົດໄປ ແຕ່ວ່າຂ້ອຍຍັງບໍ່ໄດ້ຊຳລະເນາະ. ຖືກສ້າງແລ້ວນີ້ເນາະ. ເຮົາກໍມາເບິ່ງທີ່ຄຳສັ່ງຊື້ຂອງເຮົາເລີຍເນາະ. ກົດທີ່ຮູບຄົນນີ້ເນາະທຸກຄົນ ແລ້ວກໍມາທີ່ຄຳສັ່ງຊື້ຂອງฉัນນີ້ເນາະ. ກັບມາເບິ່ງເນາະ. ໂຕນີ້ເຮົາຍົກເລີກໃຫ້ເພິ່ນກໍໄດ້ເນາະທຸກຄົນເນາະ ເພາະວ່າໂຕນີ້ເຮົາກົດແບບວ່າ ເຮົາກົດເຂົ້າໄປເບິ່ງ ແຕ່ເຮົາຍັງບໍ່ໄດ້ຊຳລະ ເຮົາກໍຍົກເລີກໂຕນີ້ເນາະ. ອັນນີ້ຄືສຳລັບໃຜທີ່ບໍ່ໄດ້ກົດຄືຂ້ອຍກໍບໍ່ມີເນາະ ໂຕນີ້ຫັ້ນເນາະ. ອັນນີ້ຄືທີ່ເຮົາສັ່ງຊື້ໄປແລ້ວເນາະ ເຮົາຈ່າຍເງິນແລ້ວເນາະທຸກຄົນເນາະ. ປະມານນີ້ເນາະ ສອງຖັງ ຖັງລະ 10 ກິໂລ 117,000 ກີບເນາະທຸກຄົນເນາະ. ຊຳລະເງິນແລ້ວນີ້ເນາະ. ໂອເຄ ກະມີແຕ່ເທົ່ານີ້ເນາະທຸກຄົນເນາະ. ຈາກນັ້ນເຮົາກະຖ້າເນາະທຸກຄົນເນາະ ໃຊ້ເວລາເນາະ ຫຼືເຮົາຈະທັກໄປຫາເພິ່ນກໍໄດ້ເນາະທຸກຄົນ. ຖ້າບໍ່ທັກກໍຕ້ອງຖ້າເນາະທຸກຄົນເນາະ ຕ້ອງຖ້າເນາະ. ປະເພດຖັງຂະໜາດໃຫຍ່ 10 ກິໂລກຣາມ ຄຸນນະພາບດີ 10 ກິໂລກຣາມກະຊິ ຄວາມໃຫຍ່ກະຊິປະມານນີ້ເນາະ 10 ກິໂລກຣາມເນາະ. ນີ້ເນາະ ເຫັນບໍ່ເຂົາ ບັກຖັງບັກໃຫຍ່ເລີຍເດ້ນີ້. ຄ່າສົ່ງຊິບໍ່ເກືອບແສນພຸ້ນບໍ່ເນາະທຸກຄົນ. ແຕ່ເຮົາກໍຊິມາເບິ່ງມາລຸ້ນກັນເນາະທຸກຄົນເນາະ. ນີ້ເນາະ ອັນນີ້ 5 ກິໂລກຣາມ. ໂອເຄທຸກຄົນເນາະ ຈັ່ງໃດກໍຕາມນະ ຝາກກົດໄລ ກົດ Subscribe ກົດຕິດຕາມແດ່ເດີ. ສະບາຍດີ.